ວັດໂພສີສະອາດ ໂຄກເຫັດ ພີ່ນ້ອງ. ອໍ ພໍ່ບ້ານເພິ່ນໄຂໂຕແລ້ວ. ເອົາ ເຂົ້າໄປເບິ່ງນຳກັນ ຄູບາຊິຢູ່ບໍ່ນໍບາດນີ້. ມື້ນີ້ຊິພາພີ່ພານ້ອງປ່ຽນບັນຍາກາດເນາະ, ມື້ນີ້ອອກມານອກໜ້ອຍໜຶ່ງພີ່ນ້ອງ. ອັນນີ້ຄືບ້ານທາງເຂົ້າບ້ານໂຄກເຫັດເດີພີ່ນ້ອງ, ບ້ານໂຄກເຫັດ ກາຍບ້ານນ້ຳມະລາດມາເນາະ, ແຕ່ວ່າບ່າວແປງບໍ່ໄດ້ຖ່າຍນ້ຳມະລາດ ແຕ່ວ່າເມືອງທ່າແຂກ ແຂວງຄຳມ່ວນເນາະ. ມື້ນີ້ກະມາເບິ່ງເສັ້ນທາງໃໝ່ໆ ພີ່ນ້ອງ, ແຕ່ວ່າທາງເສັ້ນນີ້ກະ ຕາມສັງເກດໄດ້ກະເພິ່ນຕັດມາປະມານໄດ້ 10 ກວ່າປີພີ່ນ້ອງ. ເສັ້ນທາງເສັ້ນນີ້ກະຍັງບໍ່ໄດ້ປູຢາງພີ່ນ້ອງ, ແຕ່ກະບໍ່ລຸກລັງພໍໄປໄດ້ພີ່ນ້ອງ, ຄືເຫັນນຳກັນເນາະ ເປັນທາງຫີນໝາກຄອມ. ຈັກປີໃດເນາະ ຈັກຊິໄດ້ທາງຢາງເຂົ້າໄປນຳບ້ານນີ້ເນາະ. ຈຸດປະສົງມື້ນີ້ກະບ່າວແປງກະເຂົ້າໄປຫຼິ້ນນຳຄູບາເນາະ ຫຼືວ່າຍາພໍ່ຢູ່ວັດນີ້ກະຖືວ່າດັງສົມຄວນພີ່ນ້ອງ. ຊິເປັນພີ່ນ້ອງຊາວໄທເຮົາກໍມາຫຼາຍເນາະ, ເພິ່ນກໍມາຢູ່ໃນວັດນີ້ແຫຼະ ມາເຮັດຫັ້ນເຮັດນີ້ເນາະ. ມີຫຍັງກໍເຂົ້າໄປຕິດຕາມເບິ່ງນຳກັນ. ຊາວໝູ່ບ້ານນີ້ກໍບໍ່ຫຼາຍຫຼັງຄາເຮືອນປານໃດ ປະມານ 40-50 ຫຼັງຄາເຮືອນເນາະ, ກໍເປັນບ້ານຊົນນະບົດຢູ່ພີ່ນ້ອງ. ເພິ່ນຊິຢູ່ເຮືອນກັນບໍ່? ມື້ນີ້ເປັນວັນເສົາເໝິດມື້ພີ່ນ້ອງເນາະ. ຝົນຕົກໜ້ອຍໆນະ ເບິ່ງນ້ຳນີ້ກະບໍ່ຫຼາຍປານໃດພີ່ນ້ອງ. ມື້ນີ້ກະແດດແກ່ໆ ອ່ອນໆ ແມງອີຮ້ອງອີໆ ໃນຫູເນາະ ຄືຊິຮ້ອນ. ສຽງລົມຢາກດັງຈັກໜ້ອຍເນາະ ເພາະວ່າໃຊ້ໂທລະສັບກະລຸ້ນລາຄາບໍ່ແພງປານໃດເນາະພີ່ນ້ອງ, ກັນລົມບໍ່ໄດ້ກະຂໍໂທດຂໍອະໄພ. ອົດເອົາສ່ຳຊາ ມີເງິນທຶນຊື້ກ້ອງໃໝ່ເນາະ, ບ່າວແປງຈະໄດ້ຖ່າຍສິ່ງດີໆໃຫ້ພີ່ໃຫ້ນ້ອງເບິ່ງ. ຈຸດນີ້ກະເພິ່ນກະເປັນປູກມັນເນາະ ກະບໍ່ຫຼາຍ, ສ່ວນມາກກະເຮັດນາ ຫຼືວ່າເຮັດໄຮ່. ອັນນີ້ກໍຄືຊິເປັນເຮືອນເນາະ ເພິ່ນປຸກຢູ່ທົ່ງນາ ແລ້ວກໍຕາມທາງເລີຍ, ເພິ່ນກໍເຮັດບໍ່ທັນແລ້ວ. ຈາກໃຈທາງເຂົ້າມາຫາບ້ານໂຄກເຫັດນີ້ກໍບໍ່ຫຼາຍໂລ ປະມານໂລປາຍ ຫຼືວ່າ 2 ໂລປາຍ ຫຼືວ່າຫຼັກປາຍເນາະ ທີ່ມັນຮອດເນາະພີ່ນ້ອງ. ພໍເຫັນແລ້ວນີ້ພີ່ນ້ອງ ໄຟກໍຮອດແລ້ວເນາະ. ບ້ານນີ້ກະປົກກະຕິແລ້ວເພິ່ນກະເຮັດໄຮ່ເຮັດນາເປັນຫຼັກພີ່ນ້ອງ, ພະນັກງານກະສ່ວນໜ້ອຍເນາະ ກະບໍ່ໄດ້ເຮັດເປັນພະນັກງານຫຼາຍ ລາຊະການຫຼາຍປານໃດນະ. ບ່າວແປງຊິພາພີ່ພານ້ອງເລາະເບິ່ງໝົດມື້ນີ້ ໃນບ້ານໂຄກເຫັດເຮົາ ເມືອງທ່າແຂກ ແຂວງຄຳມ່ວນເນາະ. ມື້ໜ້າກໍຊິໄດ້ພາພີ່ພານ້ອງໄປເບິ່ງບ້ານຍາງໂກມເນາະ, ເຮັດໄຮ່ເຮັດນາ. ໂອ້ ສຽງລົມກໍຢາກຫຼາຍຈັກໜ້ອຍເນາະພີ່ນ້ອງ. ໄຟກໍຮອດແລ້ວພີ່ນ້ອງ ໄຟຮອດເຖິງແລ້ວ. ບ່າວແປງມາແຕ່ເຫິງພີ່ນ້ອງ ບ້ານໂຄກເຫັດກໍບໍ່ໄດ້ມາ ແຕ່ຄາວສະໄໝຕິດຈັກເນາະ, ເພິ່ນໄດ້ໃຊ້ ມີບຸນມີງານໄດ້ໃຊ້ຈັກຕິດເອົາ ໄຟຟ້າບໍ່ມີ ບໍ່ທັນຮອດເນາະ. ປັດຈຸບັນນີ້ກໍນ້ຳໃສໄຟສະຫວ່າງແລ້ວພີ່ນ້ອງ, ມາເບິ່ງນຳກັນວ່າວິຖີຊີວິດບ້ານນີ້ນີ້ເປັນແບບໃດ. ເຮົາກະມາເບິ່ງນຳກັນເນາະ. ທຸກວັນບ່າວແປງກະມີເວລາກະຊິໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເບິ່ງ. ເຮືອນກະຮ້າງເນາະພີ່ນ້ອງ ເຮືອນຮ້າງ, ສ່ວນມາກເພິ່ນກະບໍ່ຢູ່ເຮືອນບ້ານ. ໂອ້ ເຮືອນຫຼັງນີ້ຄືໃຫຍ່ຄືຫຼູແທ້ພີ່ນ້ອງ. ເພິ່ນເປັນເຈົ້າມາຈາກປະເທດນອກ. ເຮືອນຫຼັງໃຫຍ່ຂະໜາດ ແຄ່ແມ່ນຄິດໄລ່ເປັນເງິນໄທນີ້ກະຊິຫຼາຍລ້ານບາດເນາະພີ່ນ້ອງ. ຜູ້ເພິ່ນມີເນາະ ກໍຫຼັງໃຫຍ່ເນາະພີ່ນ້ອງ ຫຼາຍລ້ານບາດເດີພີ່ນ້ອງ. ໂອ້ ໝານ້ອຍຕັນທາງແທ້ ຮອດແລ້ວພີ່ນ້ອງ. ຈຸດປະສົງກະຊິໄປວັດພຸ້ນລະມື້ນີ້ເນາະ. ໂອ້ ເພິ່ນໄປນາບໍ່ເນາະ? ພາຍກະຍ່າງຕອດແຕດຕອດແຕດ. ສົງໄສຢ້ານມາແຕ່ນາລະ ມາແຕ່ຫາຂອງປ່າເນາະ. ທາງກະສ່ຳນີ້ລະ ເປື້ອນນະ ພໍໄປໄດ້ພີ່ນ້ອງ. ບ້ານຄົກເຫັດນີ້ກະສ່ວນຫຼາຍກະເປັນຊົນເຜົ່າລາວລຸ່ມພີ່ນ້ອງ ບໍ່ແມ່ນລາວກາງ ລາວສູງເນາະ ລາວລຸ່ມເຮົາ. ເຫັນບ້ານກະບູດລະແມ່ນລາວເທິງເນາະ ບ້ານຕິດບໍ່ແປງ. ອັນນີ້ກະຊິແມ່ນຮ້ານຂາຍເຄື່ອງເນາະ ຂາຍເຄື່ອງຍ່ອຍ. ໄປຊື້ເລີຍບໍ່ ພໍ່ບາດ? ໄປຊື້ເລີຍ. ເດັກໆເພິ່ນຍ່າງຫຼິ້ນພີ່ນ້ອງ ພາສາເດັກນ້ອຍເພິ່ນກະຍ່າງຫຼິ້ນເນາະ ໄປອັນນີ້. ໂອ້ ເປັນບອກເປັນຕົມຫຼາຍ. ລ້ຽວຊ້າຍບໍ່ ພໍ່ບາດ? ແມ່ນລະ. ອໍ ພໍ່ບ້ານເພິ່ນບໍ່ລຶ້ງລົດພີ່ນ້ອງ ຂ້ອຍກະເລີຍຂັບໄປນີ້ເນາະ. ແມ່ນລະ. ໂອ້ ໂຕນີ້ແຍກມາລ້ຽວຊ້າຍນີ້. ຂີ້ງົວກະຫຼາຍໆພີ່ນ້ອງ ບ້ານຄົກເຫັດເຮົາ. ໄປຊື້ເລີຍບໍ່? ໄປຊື້ເລີຍ ຊື້ຕະຫຼອດເພິ່ນວ່າ. ພໍ່ບ້ານເພິ່ນເປັນຜູ້ສັ່ງໄດ໋ມື້ນີ້ນະ. ໄປຊື້ອີກບໍ່? ທາງພໍດີລົມລົດ. ອັນນີ້ຮອດວັດແລ້ວພີ່ນ້ອງ. ວັດຫຍັງກໍວັດນີ້? ແມ່ນລະ. ວ່າວັດຫຍັງກໍວັດນີ້? ວັດ ຊື່ວັດ ວັດຫຍັງລະ ລືມລະ. ວັດໂພ ວັດໂພສີ ວັດໂພ ໂພສີສະອາດ ວັດໂພສີສະອາດພີ່ນ້ອງ. ໂອ້ ມີແບ້ ໃຫ້ພໍ່ບ້ານເພິ່ນໄຂໂຕ ໄຂໂຕເພາະວ່າ ໂອ້ ຕົ້ນຕານຕົ້ນນີ້ກະສູງຫຼາຍພີ່ນ້ອງ ຕົ້ນຕານສູງຫຼາຍພີ່ນ້ອງ. ໂອ້ ໝາກຕານຫຼາຍອີ່ຫຼີ ໝາກຕານ. ໂອ້ ເບິ່ງບ່າວແປກຊິຊູມໝາກຕານໃຫ້ເບິ່ງນະ. ໂອ້ ສູງ ເອົາບໍ່ໄດ້ເດ້ຕາມເບິ່ງນະ. ຊິມນີ້ກະງາມ. ຄູບາເພິ່ນຢູ່ ທ່ານຜູ້ຊົມ ເພິ່ນຢູ່ເທິງນີ້ແຫຼະ. ແປະທົ່ງນາງາມ ຄັນແມ່ນວ່າແດດບໍ່ອອກນີ້ ຖ່າຍວິວງາມໃຫ້ພີ່ໃຫ້ນ້ອງເບິ່ງເນາະ ທາງຕ່າງປະເທດເນາະ ຄົນລາວເຮົາຢູ່ຕ່າງປະເທດ ຫຼືວ່າພີ່ນ້ອງຊາວໄທເຮົາ. ຊິມນີ້ກະງາມ ແຕ່ວ່າເປັນບ້ານນ້ອຍ ແຕ່ວ່າເປັນວັດໃຫຍ່ສົມຄວນພີ່ນ້ອງ. ບ່າວແປງມາແຕ່ປະມານ 78 ເນາະ ແຕ່ວ່າວັດຄົກເຫັດນີ້ກະໃຊ້ສະໄໝໃຊ້ໄຟຈັກຕິດ ກະຈະຫຼົງເລີຍເນາະ. ກະມາເບິ່ງອີກ ປານນີ້ກະ 20 ກວ່າປີ 30 ປີແລ້ວ ຈະມີໄຟມາຮອດ ແລ້ວກະເຂົາມາບຸນ ແຕ່ກີ້ເຂົາຊິໃສ່ສະຫຼາກພີ່ນ້ອງ ແລ້ວກະໄດ້ຕິດຈັກ ມັນບໍ່ມີໄຟ ມີລຳເລື່ອງລະວົງເນາະພີ່ນ້ອງ. ເຮົາກະຈະເຫັນອີກໃນອະດີດເກົ່າ ວັດຄົກເຫັດກະຈະມີຊິມເກີດຂຶ້ນເນາະ. ເຮົາໄດ້ ສະບາຍດີຄູບາ ສະບາຍດີຄູບາ. ໂອ້ ຄູບາຊິຕົ້ມກາເຟສູ່ກິນແລ້ວ ມາຫຼິ້ນນຳເພິ່ນ ເພິ່ນເອົານ້ຳດື່ມໃສ່ລະ. ຢູ່ຜູ້ດຽວບໍ່ຄູບາ? ເພິ່ນໄປ ຈົວນ້ອຍໄປທາງໃດລະ? ໂອ້ ຊ່ອຍວຽກເນາະ. ທ່ານຜູ້ຊົມກະເຫັນກະຄືຊິຄົງຊິຈຳໄດ້ນະ ຄູບາເພິ່ນກະເຄີຍເປັນເຈົ້າອາວາດວັດຢູ່ນີ້ແຫຼະ ຄູບາ ແຕ່ວ່າເພິ່ນຮັບຜິດຊອບຢູ່ນີ້ໝົດ. ແຕ່ວ່າມື້ນີ້ບ່າວແປງມາເກັບພາບຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນວ່າ ໂຕຈິງສຽງຈິງເນາະ ເພິ່ນກະຢູ່ນີ້ເນາະ. ເພິ່ນກະອາຍຸຍັງນ້ອຍຢູ່ ແຕ່ວ່າຄວາມສາມາດຫຼາຍ ແຕ່ວ່າຜູ້ຕິດຕາມກະຫຼາຍເນາະ ທາງເຟສບຸກເຮົາ ພີ່ນ້ອງຊາວໄທເຮົາເຫັນກະຖືວ່າເຂົ້າມາຕິດຕາມກັນໄວ້ເນາະ. ຄລິບນີ້ກະມາຮອດນີ້ ກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້. ຄລິບໜ້າຄລິບໃນພົບພໍ້ກັນໃໝ່ພີ່ນ້ອງ. ໄປກ່ອນພີ່ນ້ອງ.